ການນຳກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລົງຊີ້ນຳການແກ້ໄຂບັນຫາໄຟໄໝ້ລາມປ່າ ຢູ່ທີ່ເຂດອຸທິຍານແຫ່ງຊາດພູເຂົາຄວາຍ ແລະ ປ່າສະຫງວນແຫ່ງຊາດພູຜະໜັງ. ໃນວັນທີ 20 ເມສາ 2026 ທີ່ຫ້ອງວ່າການແຂວງວຽງຈັນ ໄດ້ຈັດກອງປະຊຸມຊຸກຍູ້ຕິດຕາມການຈັດຕັ້ງປະຕິບັດບັນດາຄຳສັ່ງ ແລະ ບັນດານິຕິກຳຕ່າງໆ ຕິດພັນກັບການບຸກທະລຸທີ່ດິນປ່າໄມ້, ການລັກລອບຕັດໄມ້, ຖາງ ແລະ ຈູດປ່າແບບຊະຊາຍ, ເຮັດໃຫ້ເກີດໄຟໄໝ້ລາມປ່າຢູ່ເຂດອຸທິຍານແຫ່ງຊາດພູເຂົາຄວາຍ ແລະ ປ່າສະຫງວນແຫ່ງຊາດພູຜະໜັງ, ໂດຍການເປັນປະທານຮ່ວມຂອງປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງວຽງຈັນ, ມີບັນດາທ່ານປະທານ, ຮອງປະທານປົກຄອງຈາກນະຄອນຫຼວງວຽງຈັນ, ແຂວງວຽງຈັນ, ແຂວງໄຊສົມບູນ, ແຂວງບໍລິຄຳໄຊ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວເປີດກອງປະຊຸມໂດຍເນັ້ນໜັກວ່າ ປ່າສະຫງວນແຫ່ງຊາດພູຜະໜັງ ແລະ ອຸທິຍານແຫ່ງຊາດພູເຂົາຄວາຍ ທີ່ໄດ້ຮັບການສ້າງຕັ້ງຂຶ້ນນັບແຕ່ປີ 1993 ຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 164/ນຍ ແມ່ນເຂດຍຸດທະສາດທີ່ສຳຄັນທີ່ມີບົດບາດຕໍ່ການພັດທະນາເສດຖະກິດສັງຄົມ, ລະບົບນິເວດ, ສິ່ງແວດລ້ອມ ແລະ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂອງບັນດາແຂວງໃກ້ຄຽງ ແລະ ນະຄອນຫຼວງວຽງຈັນ. ເຖິງຢ່າງໃດກໍຕາມ, ໃນປີ 2026 ນີ້, ສະພາບໄຟໄໝ້ປ່າແມ່ນມີຄວາມຮຸນແຮງທີ່ສຸດເມື່ອທຽບໃສ່ໄລຍະປີຜ່ານມາ, ເຊິ່ງບາງເຫດການບໍ່ສາມາດຄວບຄຸມໄດ້ດ້ວຍກຳລັງພາກພື້ນດິນ, ຈົນຕ້ອງໄດ້ນຳໃຊ້ໂດຣນໃນການຖ່າຍພາບ ແລະ ເຮືອບິນເຂົ້າຊ່ວຍດັບມອດ. ສາເຫດຕົ້ນຕໍແມ່ນເກີດຈາກການບຸກລຸກຈັບຈອງທີ່ດິນ, ການລັກລອບຕັດໄມ້ ແລະ ການຈູດປ່າຊະຊາຍ, ເຮັດໃຫ້ເກີດບັນຫາໝອກຄວັນ ແລະ ມົນລະພິດທາງອາກາດປົກຄຸມຢ່າງໜັກໜ່ວງ. ອີງຕາມບົດລາຍງານຕົວຈິງຈາກແຂວງວຽງຈັນ, ເນື້ອທີ່ປ່າໄມ້ທົ່ວແຂວງມີທັງໝົດ 677,329 ເຮັກຕາ. ນັບແຕ່ຕົ້ນປີ 2026 ຈົນເຖິງວັນທີ 7 ເມສາ, ໄດ້ເກີດເຫດໄຟໄໝ້ປ່າໃນ 10 ເມືອງ, ສ້າງຄວາມເສຍຫາຍແກ່ເນື້ອທີ່ປ່າໄມ້ເຖິງ 3,117.42 ເຮັກຕາ. ໃນນັ້ນ, ເມືອງທີ່ໄດ້ຮັບຜົນກະທົບຫຼາຍກວ່າໝູ່ ແມ່ນເມືອງແກ້ວອຸດົມ ເສຍຫາຍ 520 ເຮັກຕາ ແລະ ເມືອງຫີນເຫີບ ເສຍຫາຍ 494 ເຮັກຕາ, ກວມເອົາເຂດປ່າສະຫງວນແຫ່ງຊາດພູຜະໜັງ. ສິ່ງທ້າທາຍສຳຄັນແມ່ນສະພາບພູມສັນຖານທີ່ຄ້ອຍຊັນ, ອຸປະກອນຮັບໃຊ້ໃນການດັບໄຟບໍ່ພຽງພໍ ແລະ ງົບປະມານສຸກເສີນຍັງມີຈຳກັດ. ເພື່ອແກ້ໄຂບັນຫາດັ່ງກ່າວຢ່າງເດັດຂາດ, ທ່ານລັດຖະມົນຕີໄດ້ເຈາະຈີ້ມໃຫ້ຄະນະຮັບຜິດຊອບ ແລະ ພາກສ່ວນທີ່ກ່ຽວຂ້ອງສຸມໃສ່ວຽກງານຈຸດສຸມຕົ້ນຕໍແມ່ນ ການບັງຄັບໃຊ້ກົດໝາຍ ກໍຄືຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ແລະ ເລກທີ 15/ນຍ ຢ່າງເຂັ້ມງວດ, ຕີລາຄາຄືນຜົນໄດ້ຮັບ ແລະ ຂໍ້ຄົງຄ້າງ ເພື່ອແກ້ໄຂປາກົດການຫຍໍ້ທໍ້ໃນການບຸກລຸກປ່າໄມ້ໃຫ້ເດັດຂາດ, ພິຈາລະນາການບັນຈຸພະນັກງານຄຸ້ມຄອງປ່າໄມ້ໃຫ້ສອດຄ່ອງກັບຫຼັກການສາກົນ, ໂດຍເນັ້ນໃສ່ກຳລັງພົນຢູ່ຂັ້ນເມືອງ ແລະ ເຂດອຸທິຍານ ໃຫ້ກວມເອົາ 65 ຫາ 80 ສ່ວນຮ້ອຍຂອງພະນັກງານທັງໝົດ. ມາດຕະການໄລຍະຍາວ, ສ້າງແຜນການດຳເນີນງານທີ່ເປັນຮູບປະທຳ, ຍົກລະດັບຄວາມຮູ້ໃຫ້ແກ່ຄະນະຕອບໂຕ້ໄພພິບັດຂັ້ນບ້ານ ແລະ ສ້າງກອງທຶນສຸກເສີນເພື່ອຮັບໃຊ້ວຽກງານນີ້ໂດຍສະເພາະ. ນອກນັ້ນ, ທ່ານລັດຖະມົນຕີຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນ ຈົ່ງຮ່ວມມືກັນຢ່າງຈິງຈັງ, ເພາະວຽກງານນີ້ແມ່ນໜ້າທີ່ຂອງທົ່ວສັງຄົມ ເພື່ອປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໃຫ້ມີຄວາມຍືນຍົງຕະຫຼອດໄປ. ໃນຕອນທ້າຍພິທີ, ປະລິນຍາເອກ ລິນຄຳ ດວງສະຫວັນ ຕາງໜ້າໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ມອບເງິນ ແລະ ນ້ຳດື່ມຈຳນວນໜຶ່ງ ໃຫ້ແກ່ຄະນະອົງການປົກຄອງສີ່ແຂວງ, ແຂວງວຽງຈັນ, ແຂວງບໍລິຄຳໄຊ, ແຂວງໄຊສົມບູນ ແລະ ນະຄອນຫຼວງວຽງຈັນ ເພື່ອນຳໃຊ້ເຂົ້າໃນວຽກງານສະກັດກັ້ນ ແລະ ດັບມອດໄຟປ່າໃນຄັ້ງນີ້. ຈາກນັ້ນ, ທ່ານລັດຖະມົນຕີພ້ອມດ້ວຍຄະນະ ໄດ້ລົງຕິດຕາມເບິ່ງສະພາບການໄຟໄໝ້ປ່າຕົວຈິງ ໃນບາງຈຸດທີ່ສຳຄັນ ເພື່ອປະເມີນສະຖານະການ ແລະ ວາງແຜນການເຂົ້າຊ່ວຍເຫຼືອໃນຂັ້ນຕອນຕໍ່ໄປໃຫ້ທ່ວງທັນການ.